ມາອາບ. ເຮົາພາກັນຍ່າງກັບເນາະ ຈາກບ້ານ ລົດປະມານ ໜອງປາ ບ້ານອີງປາ ໄປຫາຫົນທາງໃຫຍ່ ເພາະວ່າບໍ່ມີລົດຜ່ານນະ ເຮົາຕ້ອງພາກັນຍ່າງໄປຖ້າລົດຢູ່ຫົນທາງໃຫຍ່ປະມານ 1 ກິໂລ ນະ. ຫຼັງໄປນີ້ ຊິໄດ້ພາເບິ່ງທຳມະຊາດ ເບິ່ງໄຮ່ເບິ່ງນາຂອງຊາວບ້ານໜອງປາ ທີ່ເມືອງແບງ ແຂວງອຸດົມໄຊ. ທາງລັດນີ້ຍາມໂມງກວ່າ ແຕ່ຄ່ຳ ຍາມແດດນະ ເຂົ້າໄປເສັ້ນນີ້ນີ້ ມັນກວ້າງ ໄປເສັ້ນນີ້ ໄປໄດ້ເນາະ. ຢູ່ເສັ້ນທາງນີ້ມີເດ້ ໄມ້ລາຍເນາະ ຖ້າຍາມມີໜໍ່ ພະຍາມມາຫາໜໍ່ໄມ້ກໍມັກ. ມັນເປັນເບີນີ້ມັນໜາ ນີ້ມັນຂາວ. ໄກເຕີບ. ໄລ່ໄປ. ນີ້ເຮົາໄປເມືອງຮຸ້ນ ປາກແບງ. ຂີ່ລົດຢູ່ເມືອງແບງ ຊ່ວງນີ້ ຂີ່ລົດເມືອງແບງເນາະ. ນີ້ມັນເບີຣີເນາະ ມາຢາມບ້ານກຶ່ງປາ ເມືອງແບງ ແຂວງອຸດົມໄຊ. ເຮົາຊິກັບໄປແຂວງອຸດົມໄຊ ແລ້ວເຮົາຊິໄປຫຼວງພະບາງ. ຕິດຕາມການນັ່ງລົດ ວິວສວຍ ວິວງາມ ທັງສອງຟາກແຄມທາງເປັນ ມີແຕ່ທຳມະຊາດ ມີພູ ມີຜາ ຊຶ່ງເປັນທຳມະຊາດທີ່ສວຍງາມຫຼາຍສຳລັບເມືອງເໜືອ ແຂວງອຸດົມໄຊ ເປັນພາກສ່ວນໜຶ່ງຂອງແຂວງຊື່ໆ. ໄປເບິ່ງກັນເລີຍເນາະ. ນີ້ແມ່ນຄົນໂດຍສານເນາະ ທີ່ກຳລັງຊິຕຽມໂຕໄປແຂວງອຸດົມໄຊນຳກັນ.